ສະບາຍດີ, ຂ້າພະເຈົ້າຊື່ ທົງສະຫວັນ ແກ້ວມະນີ ຈະມານຳສະເໜີກ່ຽວກັບເຕັກນິກການປະສົມພັນປາເກັດແລບ. ສຳລັບປາເກັດແລບເນາະ ເປັນປາທີ່ວ່າລ້ຽງງ່າຍເນາະ, ໃຫຍ່ໄວ, ກິນອາຫານດີເນາະ ແລ້ວກະເປັນທີ່ນິຍົມຂອງທ້ອງຕະຫຼາດເນາະ. ຊຶ່ງອຸປະກອນຂອງເຮົາຈະມີດັ່ງນີ້ເນາະ. ເນາະ ສຳລັບປາແມ່ທີ່ວ່າພ້ອມທີ່ຈະປະສົມພັນເນາະ, ທ້ອງມັນຈະເປັນຮູບຕົວຢູເນາະ ອ່ອນນຸ້ມ. ສຳລັບປາຜູ້ເນາະ ທ້ອງມັນຈະຫ່ຽວຍາວ ແລະ ຂີ້ຫູມັນຈະຊາ ເວລາມັນພ້ອມປະສົມພັນເນາະ. ເຮົາຮີດບຶງເບົາໆ ນ້ຳເຊື້ອມັນຈະໄຫຼອອກເນາະ ສີຂາວຂຸ້ນ. ອັນນີ້ມັນເປັນພ້ອມປະສົມພັນ. ສຳລັບການສັກຢາປາເກັດແລບ ເຮົາຈະສັກຢູ່ສອງຄັ້ງເນາະ. ຄັ້ງທຳອິດ ສຳລັບປາແມ່ເຮົາສັກຢູ່ 0.15 ຊີຊີ, ຄັ້ງທີສອງແມ່ນເຮົາສັກຢູ່ 0.25 ຊີຊີ. ສຳລັບປາຜູ້ເຮົາສັກຄັ້ງດຽວ 0.10 ຊີຊີ ຕໍ່ 1 ກິໂລເນາະ. ເຮົາຈະເລີ່ມປະສົມຢາເລີຍເນາະ. 1 ກິໂລເຮົາຈະໃຊ້ຢູ່ໂມຕິລຽມໜຶ່ງເມັດ, ບົດໃຫ້ມັນລະອຽດ, ບົດໃຫ້ເຂົ້າກັນດີເນາະ. ຫຼັງຈາກນັ້ນເຮົາກໍມາດູດນຳກັນ. ສຳລັບ 1 ກິໂລເຮົາຈະໃສ່ຢູ່ 1 ຊີຊີ. ຫຼັງຈາກນັ້ນກໍນຳນ້ຳກັ່ນມາປະສົມກັບຢາໂມຕິລຽມ, ຄົນໃຫ້ມັນເຂົ້າກັນລະອຽດຕື່ມ. ປະສົມນ້ຳກັ່ນກັບຢາໂມຕິລຽມເຂົ້າກັນລະອຽດດີແລ້ວ, ເຮົາກໍນຳຢາຊີນາເຟກເນາະ 0.15 ຊີຊີ ມາປະສົມໃຫ້ເຂົ້າກັນດີ. ຫຼັງຈາກນັ້ນເຮົາກໍມາດູດເອົາຢາເພື່ອໄປສັກໃສ່ກັບໂຕປາ. ກ່ອນຊິສັກເຮົາຄວນຈະໄລ່ປອດ ຫຼືວ່າໄລ່ລົມອອກ ເພື່ອວ່າບໍ່ເຮັດໃຫ້ລົມເຂົ້າໄປໃນຮ່າງກາຍປາ, ເຮັດໃຫ້ປາເຮົາຕາຍໄດ້ເນາະ. ເນາະ ຫຼັງຈາກທີ່ເຮົາໄລ່ຢາມາແລ້ວ, ເຮົາກໍນຳມາສັກໃສ່ປາເນາະ, ສັກໃສ່ກ້າມຊີ້ນຂອງມັນ. ເວລາສັກ, ສັກເປັນມຸມ 45 ອົງສາເນາະ, ເພື່ອວ່າບໍ່ໃຫ້ສະແລັງຂອງເຂັມຂອງເຮົານີ້ເຂົ້າໄປຖືກກະດູກຂອງມັນ. ຫຼັງຈາກນັ້ນເຮົາກໍປ່ອຍມັນໄວ້. ຫຼັງຈາກເຮົາສັກຢາປາຄັ້ງທີໜຶ່ງແລ້ວເນາະ, ໄດ້ 6 ຊົ່ວໂມງ ເຮົາກໍເລີ່ມມາບົດຢາຄັ້ງທີສອງເນາະ. ສຳລັບປາແມ່, ນ້ຳເກືອ ຫຼືວ່ານ້ຳກັ່ນນີ້ ເຮົາໃຊ້ 1 ຊີຊີຄືເກົ່າເນາະ ກັບໜຶ່ງເມັດ ສຳລັບ 1 ກິໂລ. ເຮົາກໍມາບົດໃຫ້ເຂົ້າກັນດີ. ສຳລັບຄັ້ງທີສອງຂອງປາແມ່ ເຮົາຈະໃຊ້ຢູ່ 0.25 ຊີຊີ. ຫຼັງຈາກນັ້ນກໍນຳໄປສັກໃສ່ກັບໂຕປາເນາະ. ຫຼັງຈາກສັກຢາແລ້ວ ເຮົາກໍມາປ່ອຍພໍ່ແມ່ພັນປະໄວ້ຢູ່ໃນອ່າງ. ຂັ້ນຕອນວິທີການຮີດໄຂ່ ລະມັດລະວັງ ເພື່ອວ່າບໍ່ໃຫ້ເລືອດມັນອອກເນາະ. ເວລາການຮີດ ສຳຄັນມັນຮີດໃຫ້ມັນອອກໃຫ້ໄດ້ຫຼາຍທີ່ສຸດເນາະ ສຳລັບການຮີດໄຂ່. ຫຼັງຈາກນັ້ນຈຶ່ງຮີດນ້ຳເຊື້ອໃສ່. ຫຼັງຈາກຮີດນ້ຳເຊື້ອໃສ່ແລ້ວກໍຄົນໃຫ້ມັນເຂົ້າກັນ. ໃສ່ຜູ້ຕົວໜຶ່ງ ຕົວແມ່ຕົວໜຶ່ງເນາະ. ຫຼັງຈາກເຮົາຄົນໃຫ້ມັນເຂົ້າກັນແລ້ວ ເຮົາກໍນຳໄຂ່ໄປຂະຫຍາຍເນາະ. ສຳລັບປາເກັດແລບນີ້ 1 ກິໂລຈະໃຫ້ໄຂ່ຢູ່ປະມານ 300,000 ໜ່ວຍເນາະ. ຫຼັງຈາກທີ່ເຮົາຮີດໄຂ່ປະສົມນ້ຳເຊື້ອແລ້ວ ເຮົາກໍນຳມາຂະຫຍາຍເນາະ. ໄລຍະເວລາຂະຫຍາຍນີ້ປະມານ 1 ຊົ່ວໂມງ ຈຶ່ງສາມາດນຳໄປຟັກໃສ່ຈວຍໄດ້ ເພື່ອໃຫ້ໄຂ່ມັນຂະຫຍາຍເຕັມທີ່ກ່ອນເນາະ. ຫຼັງຈາກທີ່ເຮົາຂະຫຍາຍໄຂ່ເຕັມທີ່ແລ້ວ ເຮົາກໍນຳມາຟັກໃສ່ຈວຍທີ່ເຮົາກະກຽມໄວ້ເນາະ. ຄວນລະມັດລະວັງ ເພາະວ່າໄຂ່ມັນຈະແຕກງ່າຍສຳລັບປາເກັດແລບ. ມາຮອດນີ້ ເຕັກນິກການປະສົມພັນປາເກັດແລບກໍໄດ້ສິ້ນສຸດລົງ. ຖ້າຫາກວ່າທ່ານໃດເນາະ ສົນໃຈກໍສາມາດຕິດຕໍ່ພົວພັນມາທາງສູນຄົ້ນຄວ້າການປະມົງເຮົາໄດ້ເນາະ. ຕັ້ງຢູ່ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຈົ້າ ຂໍຂອບໃຈ.